ການຕົບແຕ່ງຂອງເຂົາເຈົ້າເນາະ ສວຍງາມ ເປັນທັງ ເຈົ້າໃຫ້ຫຼິ້ນຟຣີ. ສະບາຍດີກັນເບິດສູ່ຜູ້ສູ່ຄົນ, ຕອນນີ້ເຮົາຢູ່ທີ່ເຂດຕະຫຼາດຫົວຂົວເນາະ. ມື້ນີ້ກໍຊິພາທຸກຄົນໄປເລາະເບິ່ງເລາະຊົມເນາະ, ຊິພາທຸກຄົນໄປຄາເຟທີ່ວ່າສວຍງາມເນາະ ຢູ່ໃນນະຄອນຫຼວງວຽງຈັນ, ຫ່າງຈາກທາດຫຼວງປະມານ 3 ກິໂລເທົ່ານັ້ນທຸກຄົນ. ມື້ນີ້ກໍຊິພາທຸກຄົນໄປເບິ່ງເນາະ. ມື້ນີ້ກໍເປັນບັນຍາກາດວັນເສົາເນາະ, ຕອນນີ້ເວລາ 12 ໂມງທຸກຄົນ. ລົດທ່ຽວທາງນີ້ກໍຫຼາຍມື້ນີ້. ມື້ນີ້ກໍມີຫຼາຍງານ ທັງງານຂຶ້ນເຮືອນໃໝ່, ງານດອງ, ງານທອດກະຖິນຕ່າງໆເນາະ, ຫຼາຍໆບ່ອນ ມີຫຼາຍບ່ອນມື້ນີ້. ກໍເປັນຄາເຟທີ່ຢູ່ໂນນຄໍ້ທຸກຄົນ, ຫ່າງຈາກຮ້ານເຮົາມີແຕ່ 1 ກິໂລເທົ່ານັ້ນເນາະ. ນີ້ໃກ້ຊິຮອດແລ້ວ, ອ້ອມຊ້າຍມືເຮົານີ້ລະ. ກໍເປັນຮ່ອມຫ້ອງການບ້ານໂນນຄໍ້ເນາະ. ຕອນນັ້ນພາທຸກຄົນມາເທື່ອໜຶ່ງແຫຼະ ພາທຸກຄົນມາເທື່ອໜຶ່ງແຫຼະ ອັນເຂົາເຈົ້າປິດເນາະ ຊຸດກ່ອນ ຈຶ່ງໄດ້ມາໃໝ່. ດຽວໄປເບິ່ງກັນທຸກຄົນ, ຍັງອີກໜ້ອຍດຽວກໍຮອດລະ. ເປັນຄາເຟທີ່ວ່າດັງເນາະ, ເຫັນຫຼາຍໆຄົນໄປຖ່າຍຮູບ, ເຫັນຫຼາຍໆຄົນເອົາລົງເນາະ, ທາງວ່າສວຍງາມ. ປ້າ ລົດຫຼາຍ, ມື້ນີ້ຄົນຄືຊິຫຼາຍ. ນີ້ເດ້ ຮອດແລ້ວທຸກຄົນ, ຊ້າຍມືເຮົານີ້. ປ້າ ຂໍຍິບໂສດໃຫ້ລູກແດ່ໄດ້ບໍ່? ເອີ ຍິບຫົວເຂົາ. ມື້ນີ້ກໍມີທັງສວນສະໜຸກຂອງເດັກນ້ອຍນຳເນາະ. ດຽວໄປເບິ່ງກັນວ່າຊິເປັນຈັ່ງໃດທາງໃນ, ເບິ່ງກັນທຸກຄົນ. ມື້ນີ້ກໍມາກັບແອນນາເນາະ, ມາກັບແອນນາ ພາເພິ່ນມາຫຼິ້ນສວນສະໜຸກ. ລົດຈັກຫ້າມຜ່ານ, ລົດຈັກມັນຈອດປະຢູ່ນອກເນາະ. ແມ່ນ. ໂອ້ ງາມເລີຍ, ເຂົາເຈົ້າຕົບແຕ່ງສວນ ບັນຍາກາດຄືຢູໂຣບ. ດຽວຈັກໜ້ອຍຈັ່ງເລາະຍ່າງເບິ່ງເນາະ. ດຽວໄປຫາບ່ອນນັ່ງກ່ອນ. ໂອ້ ບ່ອນນັ່ງ ນີ້ ບ່ອນນີ້ມັນເປັນສວນສະໜຸກ. ດຽວເອົາແອນນາເຂົ້າໄປຊື້ຕົ໋ວເຂົ້າສວນສະໜຸກກ່ອນ. ໂອ້ ຄັກໆ. ຄັກບໍ່ບ່ອນນີ້? ມາແຈກຈ່າຍ. ເນາະ ທາງໃນກໍມີຫຼາກຫຼາຍຂອງຫຼິ້ນທຸກຄົນ. ມີຮົ່ມ ສະບາຍ ເດັກນ້ອຍ. ແອນນາກໍເຂົ້າໄປຫຼິ້ນນະ. ມື້ນີ້ໜ້າຈະໃຫ້ເຂົ້າຟຣີເນາະ ເພາະວ່າເຂົາເຈົ້າປິ່ນປ້າຍກັບຫຼັງ ບໍ່ເຫັນເຂົາເຈົ້າເກັບປີ້. ດຽວໄປຫາສັ່ງຂອງເຄື່ອງດື່ມນ້ຳກ່ອນເນາະ. ນີ້ເນາະ ເຮົາຈະນັ່ງຢູ່ບ່ອນ ດື່ມກ່ອນທຸກຄົນ. ທອດປີກໄກ່ນີ້ລົງແລ້ວ ແຕ່ທອດກຸ້ງດຽວເຮົາເບິ່ງ ໃຫ້ເຢັນໆ ຢ່າເພິ່ງເລັ່ງເຮົາ ໃຫ້ເຮົາໄດ້ຂີ່ກ່ອນ. ທາງໃນກໍນັ່ງໄດ້ບໍ່ນີ້? ສັ່ງໝາກພ້າວມີບໍ່? ມີ. ໝາກພ້າວເດີ ໂຕ ດຽວລູກຄ້າມາແຕ່ໂຕໃດ? ໂຕນັ້ນນະ ໂຕນ້ອຍ ໂຕ ອໍ ໂຕນ້ອຍອັນສີຂຽວເນາະ. ໂດຍ ໂດຍ ດຽວແປັບໜຶ່ງເດີ ເອົາພ້າວຈັກໜ່ວຍ? ໜ່ວຍໜຶ່ງກັບອັນ ກັບໂອອິຊິເຫຼືອງເດີ. ໂອອິຊິເຫຼືອງເນາະ. ໂດຍ ໂດຍ ອັນນີ້ຂີ່ໃຫ້ ໂດຍ ລູກຄ້ານັ່ງເປັນໂຕມົນຂຽວສອງ ຫຼືວ່າໂຕຂຽວໜຶ່ງ? ຂຽວນະ AD 53. ດຽວຍ່າງເລາະເບິ່ງເລາະຊົມຄາເຟທຸກຄົນ. ການຕົບແຕ່ງຂອງເຂົາເຈົ້າເນາະ ສວຍງາມ. ເປັນທັງຄາເຟ ຮ້ານອາຫານ ມີອາຫານຫຼາກຫຼາຍເມນູໃຫ້ສັ່ງເນາະ. ໂອ້ ຢູ່ນີ້ກໍສາມາດເຂົ້າໄດ້. ມັນມີຫ້ອງແບບ private ບໍ່ນີ້? ໂອ້ ມັນມີຫ້ອງອາຫານແບບສຳລັບຜູ້ໃດທີ່ມາເປັນກຸ່ມນຳເນາະ. ດຽວຍ່າງມາເບິ່ງໂຊນນີ້ທຸກຄົນ. ໂອ້ ຕົວນີ້ເປັນຫ້ອງນ້ຳ ຫ້ອງນ້ຳກໍສວຍງາມຫຼູຫຼາ. ບ່ອນນີ້ກໍເປັນໂຊນບ່ອນນັ່ງ ແກ້ວ. ອ້ ບ່ອນນີ້ສຸດຍອດເລີຍ. ໂອ້ ຖືວ່າສວຍງາມເລີຍທຸກຄົນ ການຕົບແຕ່ງຂອງເຂົາເຈົ້າເນາະ ສະໄຕຢູໂຣບເລີຍ. ມີເສົາແບບສະໄຕໂຣມັນ. ມຸມນີ້ກໍມີບ່ອນຖ່າຍຮູບ ມີບ່ອນນັ່ງ. ມາເບິ່ງໂຊນນີ້ທຸກຄົນ ໂອ້ ສວຍງາມ ຢູ່ບ້ານໂນນຄໍ້ເນາະ ສຳລັບຄາເຟນີ້. ຕອນນີ້ເຂົາຈະເປີດເພງລະ. ໂອ້ ມີສຽງເພງຕິດລິຂະສິດ. ລາຄາ ຢ່າເຮັດນະ ລາຄາກໍບໍ່ເບົາເລີຍເດ້ ຢ່າງລະ 70-80 ພັນນະ ແສນປາຍ. ຄົວຊອງ 45. ເອີ ລູກມັກກິນຄົວຊອງ ຢາກກິນ. ມີເຫຼົ້າ ລາຄາເຫຼົ້າ ເຄື່ອງດື່ມໂຕນີ້. ເອົາ ດຽວເຮົາຊິເຂົ້າໄປນັ່ງໃນທຸກຄົນ ນັ່ງບ່ອນເຢັນໆ ມາເບິ່ງບັນຍາກາດຢູ່ຂ້າງໃນເລີຍ ບ່ອນຫຼູ. ດຽວເຂົ້າມາເບິ່ງ. ມາກິນລູກຊີ້ນ ສັ່ງລູກຊີ້ນມາກິນ. ສັ່ງແລ້ວ. ເອົານີ້ຈິ້ມກິນ ເອົາຊ້ອມຈິ້ມກິນ. ເປັນຄາເຟທີ່ວ່າຄ່ອນຂ້າງວ່າກວ້າງ ແລ້ວກໍມີຫຼາຍຢ່າງເນາະ ມີມຸມຖ່າຍຮູບໃຫ້ຫຼາຍບ່ອນ ແລ້ວກໍມີບ່ອນນັ່ງ ມີບ່ອນນັ່ງແບບ ຫ້ອງແບບສ່ວນຕົວກໍມີ ຫ້ອງກິນເຂົ້າເນາະ. ງາມຂະໜາດ ວິວ ລູກຄ້າກໍຫຼາຍຢູ່ເດ້ ເຂົາເຈົ້າມາທ່ຽວເນາະ. ນ້ຳໄດ້ສະອາດເດ້ ເຂົ້າຫ້ອງນ້ຳ. ໂອ້ ຫ້ອງນ້ຳກໍສະອາດຢູ່. ບໍ່ໄດ້ຈັບມາ. ໄປແມ່ ເຂົາໄປຫຼິ້ນທ່າຢູ່ ໄປຂຶ້ນເຮືອ ໄປເຮືອ. ໂອ້ ເບິ່ງອັນນີ້ ເຂົາເຈົ້າເຮັດຫຍັງ? ໂອ້ ມັນເປັນທາງເຂົ້າແບບໄມ້ໄຜ່. ໂອ້ ບ່ອນນີ້ມັນເປັນທາງເຂົ້າອີກທາງໜຶ່ງຫວາ? ໂອ້ ທາງເຂົ້າອັນນີ້. ອໍ ໂອ້ ລົດຈັກເຂົາຈອດຢູ່. ເຮົາບໍ່ຮູ້ທາງເຂົ້າ ເຂົ້າມາອີກທາງໜຶ່ງ. ເອີ ມັນກວ້າງເລີຍ ມັນເປັນທາງເຂົ້າແບບຍ່າງແບບຮົ່ມໄພເນາະ. ເອີ ສຳລັບຜູ້ໃດທີ່ເຂົ້າມາທາງນີ້ກະອີກເປັນມຸມໜຶ່ງ ມຸມຖ່າຍຮູບ ເປັນມຸມທາງຍ່າງແບບຕົ້ນໄຜ່ເນາະ ເຂົາເຈົ້າເຮັດ. ສວນສະໜຸກ ສວນສະໜຸກເດັກນ້ອຍ ຄັກເນາະ. ເຮົາມາມື້ນີ້ຖືວ່າເຂົາເຈົ້າໃຫ້ຫຼິ້ນຟຣີ. ອໍ ຂຶ້ນມາເບິ່ງບ່ອນ ຕໍ່ໄປເຂົາກໍຊິເຮັດບ່ອນນັ່ງອີກເດ້ນີ້ ເບິ່ງ. ໂອ້ ໂອ້ ລົງທຶນມະຫາສານເລີຍນີ້ ເຂົາເຈົ້າເຮັດ. ສ່ວນຫຼາຍເຂົາເຈົ້າໃຊ້ໄມ້ເນາະເຮັດ. ນີ້ ປົກກະຕິເຂົາເຈົ້າໃຫ້ເສຍຄ່າເຂົ້າໄດ້ເດັກນ້ອຍຄົນ 30 ແຕ່ວ່າມື້ນີ້ຖືວ່າເຂົ້າຟຣີ ຖືວ່າໄດ້ໂອກາດເນາະມື້ນີ້. ແອນນາກໍໂຊກດີໄດ້ຫຼິ້ນຟຣີມື້ນີ້ ຈ່າຍຂອງກິນ ທັງກິນ ທັງມາຫຼິ້ນເນາະ ເບິດ 145,000 ຖືວ່າຄຸ້ມຫຼາຍ. ຄັກເນາະ. ມີສະລິງໃຫ້ເດັກນ້ອຍໂອນເນາະ ບໍ່ສູງປານໃດ ປະມານຫ່າງຈາກຕີນກໍປະມານຢູ່ແມັດ 20 ປະມານນັ້ນເນາະ ຄັນມື້ນັ້ນ. ເຮັດເລີຍ. ຄລິບນີ້ກະຊິມີຢູ່ປະມານນີ້ທຸກຄົນ.